ສະບາຍດີ ດຽວນີ້ກະ 12 ໂມງຕອນສວຍ ເຮົາກະໄດ້ນັດກັນກັບອ້າຍໃຫຍ່. ສະບາຍດີ. ມາເຈີກັນອີກແລ້ວອ້າຍ. ແມ່ນ. ມາພໍ້ກັນອີກຢູ່ນະ ໜອງບົວ ເມືອງແຊງເກີເນາະ. ອ້າຍໃຫຍ່ນີ້ເພິ່ນມາຈາກຟຣີມອນ ລັດຄາລິຟໍເນຍ ຂີ່ລົດມາ 3 ຊົ່ວໂມງເນາະອ້າຍ. ປະມານນັ້ນແຫຼະ. 3 ຊົ່ວໂມງປາຍໜ້ອຍໜຶ່ງມື້ນີ້. ເພິ່ນມາຮອດໜອງບົວແລ້ວກໍເລີຍໂທຫາເຮົາ ແລ້ວເຮົາກໍເລີຍອອກມາຫາເພິ່ນ ຊິມາກິນເຂົ້າເຊົ້າ. ເຂົ້າສວຍ. ຮະ? ມັນສວຍລະ. ຕອນສວຍຢູ່ ຫາກແຕ່ວ່າ ກິນເຂົ້າເຊົ້າຕອນສວຍ. ຫາກແຕ່ວ່າເຮົາຍັງບໍ່ທັນໄດ້ກິນເຂົ້າເຊົ້າເດ້. ດຽວນີ້ເພິ່ນກໍ Excuse me, do you guys know if this is the parking for the Lotus Pond? Yes, on the other side there. Yeah, you can also park here too. Okay. Here or there, yeah. Okay, thank you. You're welcome. ໂອ້ ສົງໄສເພິ່ນມາໃໝ່. ແມ່ນ. ພີ່ນ້ອງຄົນມົ້ງເນາະ ຊ່ວງນີ້ກະມີຫຼາຍຄົນໃດ ບໍ່ວ່າຈະເປັນຄົນລາວ ພີ່ນ້ອງຄົນມົ້ງ ພີ່ນ້ອງຂະເໝນ ແມ່ນລະ ອາເມລິກາ ແມັກ ແລ້ວກະຫຼາຍຊາດເນາະ. ນີ້ເຂົ້າມາທຳອິດນີ້ເພິ່ນກະມີປ້າຍ ເພິ່ນນັ້ນຂຽນມ້ຽນນີ້ ເພິ່ນວ່າ "Please do not feed the horse." ເພິ່ນວ່າຫ້າມເກືອມ້າເນາະ. ແມ່ນ ມີມ້າຢູ່. ແລ້ວເພິ່ນກະ ເພິ່ນຂຽນວ່າຫຍັງແດ່ນີ້ the horse. ມັນມີຂອງກິນຂອງມັນເອງ ເນາະ. ເພິ່ນວ່າຫ້າມເກືອມ້າ ເກືອຄົນນີ້ໄດ້ຢູ່ ໄດ້ຢູ່ບໍ່ເກືອຄົນນະ? ມັນ depend ວ່າຊິເອົາຫຍັງມາເກືອເຮົາ. ມາເບິ່ງອັນທາງທີ່ເພິ່ນມີໂຕ ອັນນີ້ເຂົາເຈົ້າເອີ້ນມ້າຫຍັງ ມ້າເຕ້ຍບໍ່ນີ້? ຮະ? ມ້າອັນນີ້ ມ້າອັນນະ ພັນນ້ອຍ ພັນອັນ donkey. Donkey ເນາະ. Donkey ໂຕນັ້ນຈັ່ງແມ່ນອັນນະ ແບບ ໂຕນັ້ນສົງໄສປະສົມກັບ zebra ແລ້ວໂຕນັ້ນ. ໂຕນີ້ຫວາ? ເປັນລາຍ zebra ກໍຊິ horse ທຳມະດານະ. ບໍ່ ອັນນີ້ງົວນີ້ນະ ເຂົາເອີ້ນວ່າງົວໂຕນີ້. This is a horse. ຮະ? And the smaller one there and there, I think it's a donkey. They are the donkey. ໂອ້ ໂຕລໍ ລໍເນາະ ລໍນ້ອຍ. ເຄີຍ ໂຕນີ້ກໍມ້າ ແຕ່ວ່າເປັນລາຍແບບມ້າ zebra. FC ຜູ້ໃດເຄີຍເຫັນຢູ່ບໍ່ນີ້ ມ້າແບບນີ້ນີ້? ເຮົາເບິ່ງທາງໄກ ເຮົານຶກວ່າແມ່ນງົວ. ບໍ່ ຂ້ອຍຄິດວ່າເປັນ zebra. ຮະ? ເປັນໂຕ zebra. ບໍ່ zebra ມັນຕ້ອງເປັນ stripe ເປັນລາຍ. ອັນນີ້ເປັນ dot ຄືງົວເດ້. ເນາະ. ໂອ້. So we can call it a dart horse. ໄປ ເຮົາຫາກິນອີ່ຫຍັງ ເຂົ້າປຽກບໍ່? ໄປຫາເບິ່ງມີເຂົ້າປຽກ. ຄິດຢາກເຂົ້າປຽກເດ້ ຄົນກໍຍັງບໍ່ທັນມາຫຼາຍ ຫາກໍ 12 ໂມງພຸ້ນລະແຖວ. 4 ໂມງ 5 ໂມງ 6 ໂມງພຸ້ນລະ ຄົນຊິເລີ່ມມາ. ແຕ່ລະຮ້ານດຽວນີ້ເພິ່ນກຳລັງ set up get ready. ເບິ່ງລົດນີ້ຄັກເວີຍ ລົດ Honda ມາຈາກ Virginia. ໂອ້ ຄັກເວີຍ ລົດແບບນີ້ ສີ່ປະຕູ four door. ເພິ່ນຍັງບໍ່ທັນເປີດ. ມີຫຼາຍຮ້ານຍັງບໍ່ເປີດເນາະ. Thank you. you. ພາກພີ້ກໍຊິເປັນແມ່ຄ້າ ເພິ່ນກໍຕຽມ ມາເບິ່ງດອກບົວ. ມິວສິກວິດີໂອໃໝ່ໆ ແລະ ກິດຈະກຳຄວາມເຄື່ອນໄຫວຂອງແກຣມมี่ໂກລໄດ້ກ່ອນໃຄ ທີ່ຢູທູບແຊນແນລ GMM ແກຣມมี่ໂກລ ອອບຟິຊຽລ. ເບິ່ງແມ່ອ້າຍໃຫຍ່ ແມ່ນ ໜໍ່ໄມ້ຂອງເພິ່ນ. ເສຍດາຍບໍ່ມີໜໍ່ ຄືຊິບໍ່ແມ່ນ. ໄປ ເຮົາຊິໄປເບິ່ງທາງພີ້. ໂອ້ ນີ້ເພິ່ນຕິດໃຫ້ສຳລັບຄົນຢາກມາຖ່າຍຮູບ. ໂອ້ ຢູ່ນີ້ເພິ່ນກໍມີປ່າອ້ອຍ. ເບິ່ງນີ້ງາມຫຼາຍ ໄດ້ວິວແບບນີ້ຄັກພຸ້ນນະ ໝາກບົວ. ທຳມະດາເຮົາບໍ່ໄດ້ເຫັນເດີ ຢູ່ອາເມລິການີ້ ນອກຈາກມາໜອງບົວຢູ່ແຊງເກີ ເຮົາກໍບໍ່ຮູ້ແດ່ເນາະວ່າຢູ່ລັດໃດເພິ່ນມີດອກບົວແບບນີ້. ໂອເຄ ຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ຕ່າງລັດຕ່າງເມືອງມີຢູ່ບໍ່ແບບຊີ້ເນາະ? ເຮົາກະມາອາເມລິກາ ເຮົາກະບໍ່ເຄີຍເຫັນແບບຊີ້ ເຮົາຫາກໍມາເຫັນຢູ່ເມືອງແຊງເກີ ລັດຄາລິຟໍເນຍ. ອ້າຍ ສະບາຍດີ. ສະບາຍດີ. ສາວຄັນ ມາອັນຖ່າຍຮູບດອກບົວເຫາະ? ເອີ. ຕາມສະບາຍເດີ. ເຮັດອີ່ຫຍັງ ເກັບໝາກວະນີ້ນະ? ເກັບໝາກ ໃຫ້ເຂົາເຈົ້າອໍເດີໝາກ. ໂອ້ ເຂົາເຈົ້າອໍເດີ. ວ້າວ ມາຂໍເບິ່ງດູໝາກອັນນີ້ນະ. ມັດ ອັນນີ້ເປັນມັດໜຶ່ງເນາະ? ມັດໜຶ່ງ. ອັນຂາຍເທົ່າໃດນີ້ ມັດໂຕນີ້ນີ້? ມັດລະ 25 ດອນ. 25 ດອນ. ແມ່ນລະ. ອາຮະ. ໂອ້ 25 ດອນນີ້ຊິມີໝາກອັນຈັກໝາກເກາະ? ປະມານ 15 ໝາກ. ປະມານ 15 ເນາະ. 15 ແລ້ວແຕ່ ຄັນນ້ອຍກະ 15 ຄັນຫຼາຍກະ 12 ຄັນໜ່ວຍມັນໃຫຍ່. ໂອ້ ໂອເຄ. ລາວອໍເດີ ລາວຈະໄປຖ່າຍຮູບ. ອັນຄົນອໍເດີນີ້ ໄດ້ມາອໍເດີຢູ່ນີ້ບໍ່ ຫຼືວ່າ ພຣີອໍເດີ? ພຣີອໍເດີ. ຈະອໍເດີອອນລາຍແຫຼະ ຫຼືວ່າໂທມາ? ໂທມາກໍໄດ້ເນາະ. ມັນມີອອນລາຍຄືກັນ ອໍເດີ. ໂອ້ ນຳເບີຫຍັງ ຄັນຄົນຢາກໂທເຂົ້າມາອໍເດີ? ໂທເຂົ້າມາອໍເດີກໍຄື 559-289-1055. ໂອ້. ຄັນຢາກອໍເດີໝາກບົວ. ຄັນເຂົ້າໄປອອນລາຍນີ້ ຊິເຂົ້າໄປໃສ? ມັນມີ Lotus Pond ມັນມີຢູ່ໃນ TikTok ກໍມີ ຢູ່ໃນ Instagram ກໍມີ ຢູ່ Facebook ກໍມີ ວ່າອັນ message ເຂົ້າໄປ message ເຂົ້າໄປຫາເຈົ້າເລີຍເນາະ. ອ່າຮະ. ໂອ້ ຢາກໄດ້ເທົ່າໃດເທົ່າໃດກໍ ມັນມີ Lotus Pond Sanger ຊື່ ອ່າຮະ. ໂອ້ ໂອເຄ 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 ຂໍຂອບໃຈເດີ. ໂອເຄ thank you. ອັນນັ້ນກໍສາວຄັນເນາະ ເພິ່ນເປັນອັນເຈົ້າຂອງບໍລິເວນນີ້ແຫຼະ Lotus Pond ນີ້. ອັນນີ້ກໍຊິເປັນຂົວຍ່າງຂ້າມໜອງບົວ. ກິນກັບໄປນີ້ ເອົາຈິງເອົາຈັງເດີ ກິນກັບໄປນີ້ນະ. No, it's like pork bun, like pork and eggs. ເອີ ສະບາຍດີ ສະບາຍດີ. ມື້ນີ້ມາຊ່ອຍ ໂອ້ thank you. ມີເຂົ້າໜຽວມະມ່ວງ ຟັກທອງ ຂະໜົມ ວ້າວ ມີຮອດເຂົ້າໜຽວມະມ່ວງອະ? ມີເຂົ້າໜຽວມະມ່ວງ ແຊບ. ວ້າວ ພຸ້ນນະ ຢ່າລືມເອົາເຂົ້າໜຽວມະມ່ວງ ລາວຫຼືໄທເຮັດກ່ອນ? ເພິ່ນມານອກຊິມ ເຂົ້າໜຽວມະມ່ວງເຈົ້າ ຢູ່ ເຂົ້າໜຽວມະມ່ວງ MTS booth ໂອເຄ ຊິມກັນ ໂອເຄ. ແມ່ນຜູ້ໃດເຮັດນີ້ນະ? ອັນນັ້ນແມ່ນ Chinso Sweet ຂະໜົມໄທ ເພິ່ນເຮັດຂະໜົມໄທ ເພິ່ນເອົາມາຝາກ. ໂອ້ ເພິ່ນເອົາມາຝາກຂາຍ ເພິ່ນເອົາມາຝາກຂາຍ. ຂາຍອັນເທົ່າໃດນີ້ນະ? ອັນນີ້ຢູ່ນີ້ 12 ດອນ. 12 ດອນ. ເຈົ້າ ເຈົ້າ ໂອ້ ແຊບໆ ສົດໆ ເພິ່ນມາຝາກ ມາ ມາ ຂ້ອຍ ວັນເສົາ ຂ້ອຍຊິຊື້ເອົາເລີຍ. No, no, no ໃຫ້ you know ເປັນກຳລັງໃຈນະຄັບ ເປັນກຳລັງໃຈ support ເຂົາ thank you. ອັນນີ້ ຫ້ວຍ ເຈົ້າກໍ MTS ໜອງບົວ ກໍຂາດທຶນແລ້ວ ຊິເອົາມາໃຫ້ນີ້ນະ. ຮະ ເຈົ້າບໍ່ແມ່ນລາວ ຫຼືບໍ່ເປັນໂຄສົກ? ແມ່ນແຫຼະ ແມ່ນແຫຼະ ແມ່ນແລ້ວ ໂຄສົກເມືອງເຟຣສໂນ. ຊິມນຳກັນ ດຽວຊິມກັນ ໂອເຄ ພາໄປເບິ່ງ ພາໄປເບິ່ງເຮືອນງາມໆ ຂອງເຈົ້າ. ໂອ້ ໄດ້ ມີການຍ້ອງກັນອີກແລ້ວ ເອົາເດີ. ແຕ່ວ່າຮ້ານນີ້ຊິມາທຸກທິດບໍ່? ທຸກທິດ ວັນສຸກກັບວັນເສົາ ວັນສຸກ 4 ໂມງ ວັນເສົາມາແຕ່ 12 ໂມງ. ໂອ້ ທາງນີ້ຂາຍນ້ຳອ້ອຍ ແລ້ວກໍຂາຍອັນນ່າ ຂອງຫວານໄທ ຂະໜົມໄທ ມີຟັກທອງແຊບໆ ນີ້ນະ. ອັນນີ້ຂາຍອັນເທົ່າໃດອັນນີ້? ອັນນີ້ 10 ດອນ ໂຕນີ້ 10 ດອນບໍ່? ອັນນີ້ 10 ດອນ. ໂອ້ ເຈົ້າ ອັນນີ້ຄືຂະໜົມຊັ້ນເນາະ ເພິ່ນວ່າ ອັນນີ້ກໍ ອັນຂະໜົມຊັ້ນເດເທົ່າໃດ? ກະລາເປົາກໍມີໄດ໋. ຂະໜົມຊັ້ນຂາຍອັນເທົ່າໃດນີ້ນະ? ຮະ? ເທົ່າໃດນີ້ອັນນີ້? ຕອນນີ້ນະ 10 ດອນ. 10 ດອນ. ໂອ້ ແລ້ວນ້ຳອ້ອຍເດ ຈອກເທົ່າໃດ? ຕອນນີ້ 8 ດອນ ໂຕໃຫຍ່ຫັ້ນ 10 ດອນ. ໂອ້ ໃຫຍ່ 10 ດອນ. ປັ່ນສົດໆ ຢູ່ນະ ປັ່ນສົດໆ. ໂອ້ ປັ່ນສົດໆ ເລີຍເນາະ. ເຈົ້າ ປັ່ນສົດໆ ເລີຍ. ວ້າວ ແລ້ວຂາຍຮອດຊາລາເປົາ? ຊາລາເປົາ ເຈົ້າ ຊາລາເປົາ ກ້ອນໜຶ່ງ 6 ດອນ ພວກ pork buns ກ້ອນໜຶ່ງ 6 ດອນ. ເຈົ້າ ເຈົ້າ so ຄັນເຮົາຂາຍໝົດແລ້ວກໍເບິດ ຜູ້ໃດມາໄວໄດ້ກິນ ຜູ້ໃດບໍ່ມາໄວກໍເບິດ. ໂອ້ ໂດຍສະເພາະເຂົ້າໜຽວມະມ່ວງ ເບິດໄວ. ອັນນີ້ເປັນແບບຈຸດເດັ່ນເລີຍ ເນາະ ຈຸດເດັ່ນຂອງໜອງບົວ ເຂົ້າໜຽວມະມ່ວງ. ຢູ່ວັດຄຳ ໂອເຄ ມ່ວນຊື່ນນຳກັນ. ມື້ນີ້ອ້າຍສຸລະຄັນ ມານີໂຄດແບນມາເສບໃຫ້. ໂອ້ ທຸກໆວັນເສົາມັນມີໄລຟ໌ແບນ ມີການເສບ ມີການຮ້ອງເພງ. ວັນສຸກມີດີເຈ ດີເຈຫຼ້າມາຫຼິ້ນໃຫ້ເມື່ອວານນີ້. ໂອ້ ແຕ່ທຸກທິດເຮົາຊິມີລາຍການແບບວັນສຸກ ວານນີ້ເປັນ New Wave Night ອີກຈັກໜ້ອຍເຮົາກໍຊິມີ Beer Tasting Night ເຮົາຊິກໍມີ 80s ເຮົາຊິມີແບບ Hmong Night. Hmong Night is on August 22nd. So it's ໃນປະຕິທິນເຮົາຊິມີລາຍການທຸກໆທິດ. So ຈັ່ງໃດກໍຕິດຕາມໃນເຂົາ Lotus Pond Sanger Facebook ຫຼື lotuspond.com ມັນມີລາຍການທຸກທິດເຈົ້າ. ມາຫຼິ້ນນຳກັນເດີ. ໂອເຄ. Do they have YouTube? Yes, yes, yes. They have YouTube, they have TikTok, Instagram and Facebook. So ຄັນຜູ້ໃດຕ້ອງການລາຍລະອຽດ ຫຼືວ່າຢາກ order ລາບເປັດ ເພິ່ນກໍມີໃນ Lotus Pond menu. ສ່ວນລາບເປັດຕ້ອງອົດ pre-order ແລ້ວກໍ roasted chicken make sure you pre-order ພັນປາເພິ່ນກໍມີ. So that's in the Lotus Pond menu. So we have Lotus Pond menu that serve roasted chicken, duck specialty ຄືວ່າລາບເປັດ ເລືອດແປງເປັດ ປີ້ງເປັດ. So Lotus Pond menu. So that's in Lotus Pond page, okay? And then, of course, we have all the vendors that have, like, Sab Lao, MTS. We have ເອື້ອຍມາລີ have a papaya salad. We have bun bun ຄື sweet rice ຂອງຍາຍ Kevin ກັບມອນ ແລ້ວກໍເອື້ອຍເຂມ ເອື້ອຍເຂມມາຂາຍອັນກ໋ວຍຕຽວເຮືອລາວຢູ່ທາງໜ້າ ແລ້ວກໍນ້ອງແນນຊີເພິ່ນມາຂາຍອັນ her matcha drinks, and then we have Nico's Tacos. We have tacos too. And then we have Old Kitchen ແລ້ວມາຂາຍທອດກ້ວຍ ແລ້ວກໍ you know, meatballs, papaya salad. So almost all the vendors here have the papaya salad. So it's whoever you like. So yeah, ທຸກໆ vendor ຊິຂາຍຕຳບັກຫຸ່ງ ແຕ່ວ່າມັນຂຶ້ນຕາມວ່າ ໂອເຄ ລົດຊາດທີ່ວ່າຈະມັກແບບໃດ ໄປເລາະຊິມວ່າຊັ້ນຊະ ໄປເລາະຊິມເຈົ້າ. ມີເບິດທຸກຮ້ານ ທຸກຮ້ານມີຕຳບັກຫຸ່ງເຈົ້າ ໂດຍສະເພາະ Lotus Pond menu. So Lotus Pond booth right there, they also sell papaya salad. And of course, Thai boat. So make sure you go around and try different food, you know, from different vendor ເນາະ. ໂອເຄ ໂອເຄ ຂໍຂອບໃຈຄອນນີຫຼາຍໆ ເພິ່ນກໍ explain ທຸກສິ່ງທຸກຢ່າງເລີຍມື້ນີ້ນະ. ເຈົ້າ ເຈົ້າ ຖ້າມີຄຳຖາມສົ່ງມາ ໂອເຄ ຊິຕອບ ມີຄຳຖາມນະ ມີຄຳຖາມຈັ່ງໃດຊິອະທິບາຍໃຫ້ເຈົ້າ. ໂອເຄ ພີ່ນ້ອງຜູ້ໃດເນາະ ທາງໃກ້ທາງໄກມາ support ເພິ່ນແດ່ເດີ. ເຈົ້າ ເຈົ້າ ເຈົ້າ. ເວົ້າໄດ້ຈັກພາສານະ? ເຈົ້າ. ເວົ້າໄທເປັນຢູ່ບໍ່? ໄດ້ໜ້ອຍໜຶ່ງ ນິດດຽວ ນິດດຽວ. ອີສານ ອີສານກໍ ອີສານກໍໄດ້ ອີສານກໍໄດ້ ລາວກໍໄດ້. ເຈົ້າ ເຈົ້າ ເວັກກໍໄດ້ໜ້ອຍໜຶ່ງ. ເວົ້າຫຍອກກັນຊື່ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ຂອບໃຈເດີ. ໂອເຄ thank you ເດີ. ມື້ນີ້ກໍໄດ້ມານຳກັນ. ອັນນີ້ ອັນນັ້ນດິ ອັນນັ້ນໃຫ້ຊິມ ໃຫ້ຊິມ ເຈົ້າ. ເພິ່ນໃຫ້ຊິມວ່າຊັ້ນ ຈາກໃຈນ້ອງບົວ ແລະ MTS ເຂົ້າໜຽວມ່ວງເຈົ້າ. ວ້າວ thank you ຫຼາຍໆເດີ. ຂໍໃຫ້ໄດ້ໂຊກໄດ້ໝານ. ເຈົ້າ ເຈົ້າ thank you ເຮັງໆ ປັງໆ ເນາະ. ໃຫ້ປຶ້ງໆ ປັງໆ ໄປຕະຫຼອດ. ໂອເຄ ໂອເຄ thank you ເດີ. ໂອເຄ thank you ຕອນນີ້ ຊາລາເປົາ ໂອ້ຍ ແລ້ວກໍເຂົ້າໜຽວໝາກມ່ວງ. ກຳລັງ set up ເນາະ. ຮ້ານບັນບັນ ຮ້ານເອື້ອຍມາລິຊາ. ເພິ່ນກໍມີຫຼາຍຮ້ານທີ່ມີຊື່ສຽງດັງ. Yeah, it comes with, so the sausage comes with three sausage, sauce and one sticky rice. Order that. Yeah, one order your papaya salad. ໃຫ້ມາເປັນແມ່ຄ້າຕຳບັກຫຸ່ງວະນີ້ນະ. I'm helping. ໂອ້ ມາຊ່ອຍ. ເຂົ້າປຽກເສັດ. And then manager ເປັນຈັ່ງໃດ manager? General. General manager. Good, I'm good. How about you? Good, good. Thanks for coming today. Yeah, thank you. Haven't seen you for a while. Yeah. ເປັນຈັ່ງໃດ ມື້ວານນີ້ໄດ້ຂາຍດີຢູ່ບໍ່? Yeah. ໂອ້ ໄດ້ຂາຍດີ. Good turnout. Yeah. Yeah. How about yourself? ອັນນ່າ ຮ້ານນີ້ມີເຂົ້າປຽກບໍ່? ມີ. ມີເຂົ້າປຸ້ນບໍ່? ມີ. ບໍ່ມີເຝີເນາະ? ເຝີມີ. ເຝີກໍມີ. ແລ້ວກໍອັນນ່າ ກ໋ວຍຕຽວເຮືອກໍມີ. ກ໋ວຍຕຽວເຮືອກໍມີ. ມີ. ວ້າວ. That's on the menu also. We just add that on the menu. ຊິເປັນເຂົ້າປຽກໄກ່ບໍ່? ເຂົ້າປຽກຫຍັງ? ເຂົ້າປຽກໄກ່ບໍ່? Yes. ໂອ້ ແຊບຢູ່ບໍ່? ໄກ່ລາດ. It's up to you. I mean, I could make it and you try it. ເຂົ້າປຽກໄກ່ລາດ. Yeah. ແຊບທໍ່ ໄກ່ບ້ານນັ້ນເອງ. ແຊບທໍ່ຢູ່ເມືອງລາວຢູ່ບໍ່? Excellent. Excellent ເນາະ. Excellent. ຮະ ເອົາເຂົ້າປຽກໄກ່ສອງຖ້ວຍ. ເຂົ້າປຽກໄກ່ ໂອເຄ. ໂອເຄ. Yeah. ໂອເຄ. ຊິກິນລອງເບິ່ງວ່າຊິແຊບຢູ່ເທົ່າເມືອງລາວຢູ່ບໍ່? ໂອເຄ. That's your call. ຊິເວົ້າຄວາມຈິງໄດ໋. ໂອເຄ. ແຊບບໍ່ແຊບຂ້ອຍຊິເວົ້າໄດ໋. Hey, I love comments and yeah. It makes us better. ໂອເຄ. Yeah. ໂອເຄ ຖ້າຈັກໜ້ອຍເນາະ. I like critics. ໂອເຄ. Yeah. ຢ່າ ຈັກໜ້ອຍ. ໂອເຄ. ເອົາ ເອົາ. Thank you. ປຽກໄກ່ລາດ. Yeah, okay. ຂາຍຄົກເທົ່າໃດ ຕຳບັກຫຸ່ງນະ? 10 ດອນ. And then with noodle is 12. ໂອ້ ໃສ່ເຂົ້າປຸ້ນຕື່ມອີກ 2 ດອນເນາະ. Yep. Yesterday, you guys should have seen it. The line was really long. ໂອ້ ມື້ວານນີ້ແຖວຍາວ. Yeah. ວ້າວ. I seen your videos all the time. ທາງຫຼັງທີ່ເພິ່ນກໍຊິມີໝໍ້ ໝໍ້ເຂົ້າປຽກ ໝໍ້ເຝີເນາະ. ຕົວນີ້ແມ່ນໝໍ້ ກ໋ວຍຕຽວເຮືອ. ກ໋ວຍຕຽວເຮືອ. ໂອ້ ເພິ່ນກຳລັງເຮັດເຂົ້າປຽກ. ເຝີບໍ່? ເຄື່ອງໃນ. ໂອ້ ຕົ້ມເຄື່ອງໃນ. ວ້າວ. ຕົວນີ້ແມ່ນໝໍ້ເຂົ້າປຸ້ນ. ໝໍ້ເຂົ້າປຸ້ນ. ເຂົ້າປຽກ 10 ດອນ. ອັນນີ້ 8 ດອນ. 8 ດອນ. ເຂົ້າໜຽວໝາກມ່ວງ ລາຄາ 12 ດອນ ຫາກແຕ່ວ່າແມ່ຄ້າເພິ່ນໃຈດີ ເພິ່ນໃຫ້ຊີມ. ຂອບໃຈຫຼາຍໆເດີແມ່ຄ້າ. Wow. That is good. All that food's good. Yeah. Oh yeah, they are very popular. ແຊບຫຼາຍ. ຫາກິນຍາກເດ້ ເຂົ້າປຽກແຕ່ລະ Delicious ຫຼາຍ. That's what it means. ແຊບ delicious. ແຊບ. Okay. Yeah. ແຊບຢູ່ບໍ່? ແຊບ. ວ້າວ. ອ້າຍໃຫຍ່ເຄີຍມາຈັກເທື່ອລະນີ້ ໜອງບົວ? ປະມານສອງເທື່ອ. ສອງເທື່ອເນາະ. ໂອ້ ໄດ້ມານີ້ລະຮູ້ສຶກວ່າຈັ່ງໃດ? ກໍມັກ ມັກ ແຕ່ວ່າອາກາດຮ້ອນໜ້ອຍໜຶ່ງ ແຕ່ວ່າກໍມັກຢູ່. ຄ້າຍໆຄືປະເທດເຮົາ ຄືຢູ່ເມືອງລາວ. ງາມເນາະ ໄດ້ມາເຫັນແບບຊີ້. ແມ່ນ ງາມ. ເຫັນແລ້ວກໍຄິດຮອດບ້ານເຮົາແຫຼະ. ເຂົ້າມາຕອນນີ້ກໍມາຖືກຕອນດອກບົວບານພໍດີ ມີໝາກອອກພ້ອມ ງາມຫຼາຍ. ກິນກັບໄປມັກເດີພີ່ນ້ອງ. ດຽວນີ້ກໍພໍດີ 2 ໂມງຕອນສວຍ. ມື້ນີ້ພວກເຮົາກໍໄດ້ອອກມາກິນເຂົ້າສວຍຢູ່ Lotus Pond ຫຼືວ່າໜອງບົວ ເມືອງແຊງເກີ ລັດຄາລິຟໍເນຍ. ມື້ນີ້ກໍໄດ້ນັດກັນອອກມາກັບກິນກັບໄປ Channel. ອີກແລງໆຈັກໜ້ອຍ ແຖວປະມານ 5-6 ໂມງ ກໍຊິມີລາຍການເສບດົນຕີ ຟ້ອນລຳວົງມ່ວນຊື່ນ. ຜູ້ໃດຢູ່ທາງໃກ້ ຫຼື ທາງໄກເນາະ ຢາກຊີມອາຫານແຊບໆ ກໍອອກມາແວ່ຢູ່ໜອງບົວ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.